ດຽວມາເບິ່ງວ່າກັນນຳກັນວ່າຊິໄດ້ຈັກຫຼຽນເນາະ. ໂອເຄ ສາມ ສອງ ໜຶ່ງ ມີຕົ້ນທຶນຢູ່ 777.77 ຫຼຽນ ເທຣດເກັບກຳໄລ 10% ເຮັດໄດ້ບໍ່? ມາເບິ່ງຄລິບນີ້ນຳກັນທຸກຄົນເນາະ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງ ວັນນາເທຣດເດີ. ມື້ນີ້ຂ້ອຍເອງກະເທຣດມີກຳໄລມາ 132 ຫຼຽນແລ້ວເນາະ, ອີກເກືອບໆ 70 ຫຼຽນເນາະ ກະຊິໄດ້ຮອດ 200 ຫຼຽນ ກະຖືວ່າໂອເຄ ເປົ້າໝາຍໃນໜຶ່ງມື້ເນາະ. ຄືສຳລັບຮອບນີ້ທຸກຄົນເນາະ ຂ້ອຍຈະມາແຊຄວາມຮູ້ກ່ຽວກັບແນວໂນ້ມ ຫຼືວ່າເທຣນເນາະ, ເຮົາຈະໃຊ້ອິນດິເຄເຕີໂຕໃດເນາະ ໃນການເຂົ້າມາວິເຄາະເທຣນເນາະ ຫຼືວ່າແນວໂນ້ມຂາຂຶ້ນຂາລົງເນາະ. ຄືຕອນນີ້ເນາະ ຄືມື້ກີ້ນີ້ທຸກຄົນເດີ ກ່ອນໜ້ານີ້ ທຸກຄົນມາເບິ່ງອໍເດີທີ່ຂ້ອຍອອກໄປກໍໄດ້ເນາະ, ອໍເດີທີ່ຂ້ອຍອອກໄປ ເຫັນບໍ່ 10 ໂມງ 6 ນາທີ 5 ນາທີ 4 ນາທີ 3 ນາທີເນາະ, ຄືຂ້ອຍອອກໄປເນາະ ມີກຳໄລເນາະ ມີກຳໄລ. ຄືຊ່ວງນີ້ເນາະ ກຳລັງມີກຳໄລເລີຍເນາະ, ກໍເລີຍ ໂອ້ ຈຸດນີ້ມັນເປັນຈຸດທີ່ທຸກຄົນສາມາດທີ່ຈະເອົາໄປປັບໃຊ້ໃຫ້ກັບຕົວເອງໄດ້ເນາະ, ສາມາດສ້າງກຳໄລໄດ້ແນ່ນອນ ຖ້າວ່າໃຜທີ່ນຳໃຊ້ເປັນ ແລ້ວກໍເຂົ້າໃຈເນາະ. ຄືຫຼັກໆເນາະ ຂ້ອຍກໍໄດ້ຕີເສັ້ນມາລຽບຮ້ອຍແລ້ວເນາະ, ໄດ້ຕີເສັ້ນມາລຽບຮ້ອຍແລ້ວເນາະ. ຄືເຮົາສັງເກດເບິ່ງແນວໂນ້ມ ສຳລັບອິນດິເຄເຕີທີ່ຂ້ອຍນຳໃຊ້ເປັນສອງເສັ້ນ Moving Average Double ເດີເນາະ, ສອງເສັ້ນຄ່າສະເລ່ຍໂຕນີ້. ໃຫ້ທຸກຄົນເຂົ້າມາທີ່ FX Indicator ແລະ ພິມຄົ້ນຫາ Moving Average Double ແລະ ກົດໃສ່ຕົວໜັງສື ມັນຈະອອກມາເນາະ. ຖ້າໃນກໍລະນີທີ່ເສັ້ນສີສົ້ມເນາະ ມັນຕັດເສັ້ນສີຟ້າຂຶ້ນໄປເນາະ ເຫັນບໍ່ ມັນຢູ່ເທິງລັກສະນະແບບນີ້ ມັນຈະເປັນຂາຂຶ້ນເນາະ. ຄືຈຸດທີ່ຂ້ອຍເຂົ້າອໍເດີໄປມື້ກີ້ນີ້ເດີທຸກຄົນເດີເນາະ ເປັນຈຸດນີ້ ຈຸດນີ້ເລີຍເນາະ. ເພາະວ່າຫຍັງ? ຂ້ອຍສັງເກດເບິ່ງແນວໂນ້ມເນາະ ຍ້ອນຫຼັງ ເຫັນບໍ່ເນາະ, ອັນນີ້ເປັນການຕີເສັ້ນຄ່າວໆເນາະ. ເຫັນບໍ່ ມັນຈະມາແບບຈຶກໆໆເນາະ ເຫັນບໍ່ ລົງມາປຶບ ເປັນຂາຂຶ້ນປຸບ ມັນກັບລົງມາ ແລະ ມັນຈະເປັນຂາຂຶ້ນນີ້ ເຫັນບໍ່ເນາະ. ອຸ້ຍ ໂອ້ ລົງມາແຮງແທ້ເນາະ. ມາ ດຽວຂ້ອຍຈະເອົາ ເປັນການຕີຂີດເສັ້ນໄປອີກເນາະ, ມັນຈະຂຶ້ນໄປລັກສະນະແບບນີ້ເນາະ ປຶບ ປະມານນີ້. ໂອເຄ ເອົາປະມານນີ້ກ່ອນເນາະ, ເອົາເບິ່ງດີໆ. ໂອເຄ ປະມານນີ້. ແລະ ບາດນີ້ເນາະ ໃນກໍລະນີທີ່ເຮົາວິເຄາະແນວໂນ້ມຈັ່ງຊີ້ແລ້ວເນາະ ຕາມຊື່ເລີຍ. ໂອເຄ ຄືໃນຈຸດນີ້ຖ້າເປັນໄປໄດ້ເນາະ ໃນເມື່ອເຮົາຕາມຊື້ ເຮົາຕ້ອງຕາມໃຫ້ສຸດເດີ. ເຖິງແມ່ນວ່າໄມ້ແລກເຮົາບໍ່ວິນ ເຮົາຕ້ອງຄູນເງິນແລ້ວກໍຕາມຊື້ອີກເນາະ ແລະ ຕົ້ນທຶນຂອງເຮົາເນາະ ເຮົາຕ້ອງບໍລິຫານຄູນໃຫ້ໄດ້ສີ່ຫາຫ້າໄມ້ ຖືວ່າເປັນຢ່າງຕ່ຳເນາະ, ສີ່ຫາຫ້າໄມ້ຖືວ່າເປັນຢ່າງຕ່ຳໄດ໋. ຖ້າວ່າຄູນໄດ້ຮອດຫົກໄມ້ ເຈັດໄມ້ ຖືວ່າເປັນການດີເນາະ. ດຽວມາເບິ່ງນຳກັນ ອໍເດີນີ້ຈັ່ງໃດລູກ ຈັ່ງໃດ? ໂອ້ ພັກໂຕ. ໂອເຄ ສະແດງວ່າຍັງໄຊເວພັກໂຕ. ເຫັນບໍ່ເນາະ ຍ້ອນຫຼັງນີ້ ຖ້າວ່າເຮົາເບິ່ງດີໆເນາະ ອໍເດີນີ້ແດງ ໂຕນີ້ກໍເປັນຂຽວ ໂຕນີ້ກໍເປັນຂຽວ ຂຽວ ຂຽວ ຂຽວມາຫຼາຍໄມ້ຕິດເລີຍເນາະ, ຂຽວມາຫຼາຍໄມ້ຕິດ. ມາ ສຳລັບການເດີນເງິນເນາະ ຖ້າວ່າໃຜທີ່ໄດ້ຕິດຕາມຂ້ອຍຈະຮູ້ເນາະ, ຖ້າວ່າຂ້ອຍໄປ 10 ພາດ ຂ້ອຍຈະຄູນເປັນ 20, 20 ພາດ ຂ້ອຍຈະຄູນເປັນ 40 ເນາະ. ມາ ອໍເດີນີ້ບໍ່ຄິດຫຍັງຫຼາຍ ເຮົາຕາມຊື້ເລີຍ. ໃນເມື່ອເຮົາວິເຄາະເບິ່ງແນວໂນ້ມແລ້ວເນາະ ຢ່າກົດຊື້ກົດຂາຍເນາະ. ຖ້າວ່າເຮົາໄດ້ຊື້ ເຮົາຕ້ອງຕາມຊື້ໃຫ້ສຸດເນາະ, ຊື້ແລ້ວຕ້ອງຕາມຊື້ໃຫ້ສຸດ. ຖ້າວ່າເຮົາຕາມບໍ່ສຸດນີ້ ຍົກຕົວຢ່າງເນາະ ຄືໄມ້ນີ້ເຮົາຊື້ໄປ ເຮົາພາດເນາະ ມັນບໍ່ວິນ, ແຕ່ໄມ້ນີ້ເຮົາມາຂາຍ ແລະ ມັນຂຶ້ນຂຽວ ເຮົາຈະເສຍດາຍເລີຍ. ຖ້າงั้ນທຸກຄົນເນາະ ຖ້າເຮົາວິເຄາະເບິ່ງແນວໂນ້ມແລ້ວເນາະ ໃນເມື່ອເຮົາໄດ້ຕາມຊື້ ເຮົາຕ້ອງຕາມໃຫ້ສຸດເນາະ ແລ້ວກໍຄູນເງິນຂຶ້ນໄປເນາະ. ເຫັນບໍ່ ອໍເດີນີ້ວິນໄປ. ອ້າວ ເງິນບໍ່ເດ້ງ. ໂອ້ຍ ອິນເຕີເນັດຢາກຊ້າເນາະ. ນະ ຣີເຟຣຊບາດໜຶ່ງ ປຶບ ເຫັນບໍ່ ຂຶ້ນມາແລ້ວເນາະ. ໂອເຄ ໄປກັນຕໍ່ ຈົນກວ່າເຮົາຈະໄດ້ກຳໄລຕາມເປົ້າເນາະ, ຈົນກວ່າພອດຈະບວກມາຮອດ 200. ໂອເຄ ມາ ປາເງິນເປັນ 10 ຫຼຽນຄືເກົ່າເນາະ. ສຳລັບການເດີນເງິນ ຖ້າເຮົາວິນແລ້ວ ເຮົາຕ້ອງກັບມາເດີນຄືເກົ່າເນາະ. ເດີນ 5 ຫຼຽນກ່ອນບໍ່? ເດີນ 5 ຫຼຽນກໍຕ້ອງ 5 ຫຼຽນກ່ອນເນາະ. ອໍເດີນີ້ຊື້ ໃນເມື່ອໄດ້ຕາມຊື້ແລ້ວເນາະ ສັງເກດເບິ່ງເນາະ ສັງເກດເບິ່ງດີໆ. ຖ້າສົມມຸດວ່າມັນຂຶ້ນມາເນາະ ມັນຂຶ້ນມາສູງເນາະ ໃກ້ຖານທີ່ເປັນແນວຕ້ານຕົວເກົ່ານີ້ ເຮົາຈະບໍ່ຕາມເດີ. ຖ້າໃນກໍລະນີທີ່ເຮົາຕາມ ເຮົາຕ້ອງສັງເກດເບິ່ງວ່າ ມັນລົງມາເນາະ ແລະ ມັນເລີ່ມກັບໂຕຂຶ້ນໄປ ເຮົາຈຶ່ງຕາມຊື້ເນາະ. ສັງເກດເບິ່ງດີໆເນາະ. ຖ້າວ່າເສັ້ນສີສົ້ມໂຕນີ້ມັນຕັດກັນຂຶ້ນໄປ ເຮົາຈຶ່ງຕາມເນາະ. ຈົນກວ່າເສັ້ນໂຕນີ້ມັນຫ່າງອອກຈາກກັນເນາະ ມັນຫ່າງອອກຈາກກັນແລ້ວ ເສັ້ນໂຕນີ້ມັນເລີ່ມໂກ່ງລົງມາເນາະ ຍົກຕົວຢ່າງວ່າມັນເປັນລັກສະນະແບບນີ້ ເສັ້ນສີສົ້ມມັນເລີ່ມໂກ່ງລົງມາເນາະ ມັນຕັດເສັ້ນສີຟ້າລົງມານີ້ ເຮົາຈັ່ງຕາມຂາຍເດີເນາະ. ຖ້າໃນກໍລະນີທີ່ເສັ້ນມັນຍັງຂະໜານກັນຂຶ້ນໄປ ຍັງຊີ້ຂຶ້ນໄປຈັ່ງຊີ້ ເຮົາຈະຕາມຊື້ໄປກ່ອນເນາະ ເຮົາຈະຕາມຊື້ໄປກ່ອນ. ໂອ້ໂຫ ຂຶ້ນງາມເລີຍ ເຫັນບໍ່ເນາະ ຂຶ້ນງາມໆເລີຍເນາະ. ໂອເຄ ໄປ 10 ຫຼຽນຄືເກົ່າ ມາເບິ່ງນຳກັນເນາະ ຖ້າມັນຂຶ້ນມາສູງອັນຕະລາຍ. ໂອເຄ ໂອເຄ ຈະຕາມຊື້ອີກ ຕາມຊື້ອີກກ່ອນ. ມາ ດຽວມາເບິ່ງນຳກັນ ເພາະວ່າຫຍັງ ມັນມີໂອກາດຂຶ້ນໄປຕໍ່ໄດ້ເນາະ ໃນກໍລະນີທີ່ມັນອາດຈະເປັນແນວໂນ້ມຂາຂຶ້ນຍັງບໍ່ຈຳເນາະ ຍັງບໍ່ຈຳຖານໂຕນີ້ເນາະ ຍັງສາມາດຂຶ້ນໄປຕໍ່ໄດ້ເນາະ. ຖ້າສົມມຸດວ່າມັນຈຳແລ້ວເນາະ ມັນຂຶ້ນໄປຈັ່ງໃດກໍບໍ່ທະລຸ ກໍໂອເຄ ມັນກໍມີໂອກາດທີ່ຈະກັບໂຕ. ແຕ່ໃນກໍລະນີທີ່ເສັ້ນໂຕນີ້ເນາະ ມັນຍັງຂະໜານກັນຂຶ້ນໄປເນາະ ເຮົາກະບໍ່ຟ້າວຕາມຂາຍເທື່ອເນາະ. ໂອເຄ ລົງມາແດງກະບໍ່ເປັນຫຍັງເນາະ ໃນກໍລະນີທີ່ມັນລົງມາແດງ ຄືເຮົາມາສັງເກດເບິ່ງດີໆ ມັນກະສົມຄວນທີ່ຈະລົງມາພັກໂຕອໍເດີນີ້ເນາະ ເຫັນບໍ່? ອຶບ ເຫັນບໍ່? ຄືໂຕນີ້ມັນຂຶ້ນມາເນາະ ຂຶ້ນມາສູງຈັ່ງຊີ້ ມັນກະພັກໂຕລົງໄປກ່ອນເນາະ ມັນກະເປັນເລື່ອງທຳມະດາເນາະ. ໂອເຄ ຄູນກັນເປັນ 20 ເນາະ ມາ ເຫັນບໍ່? ມັນລົງມາພັກໂຕ ມັນກະຂຶ້ນໄປອີກເນາະ. ຖ້າກຣາຟມັນຍັງເປັນຂາຂຶ້ນ ມັນພັກໂຕແດງ ມັນຈະຂຶ້ນອີກ ເຮົາກະຕາມຊື້ອີກເນາະ ເຮົາກະຕາມຊື້ອີກເລີຍ ຕາມຊື້ໄປອີກກ່ອນເນາະ ຈົນກວ່າເສັ້ນໂຕນີ້ເນາະ ມັນຈະເລີ່ມໂກ່ງລົງມາເນາະ ມັນຫ່າງອອກຈາກກັນຫຼາຍແລ້ວເນາະ ເຮົາຈັ່ງຕາມຂາຍເດີເນາະ. ຖ້າໃນກໍລະນີທີ່ເສັ້ນມັນຍັງຂະໜານກັນຂຶ້ນເນາະ ແລະ ແທ່ງທຽນຂຽວມັນຍັງໃກ້ເສັ້ນສີສົ້ມໂຕນີ້ເນາະ ເອີ້ນວ່າຍັງຕິດໆກັນເລີຍຈັ່ງຊີ້ນີ້ ບໍ່ຟ້າວຕາມຂາຍເທື່ອເນາະ. ເຖິງວ່າມັນຊິລົງມາພັກໂຕກະຢ່າມັນເນາະ ເຮົາກະຕ້ອງໄດ້ຕາມສູດຕາມເຕັກນິກໄປກ່ອນເນາະ. ຖ້າວ່າເຮົາຕາມຂາຍລົງມາອາດຈະເສຍດາຍກະເປັນໄປໄດ້. ໂອ້ ລາຈະລົງມາພັກໂຕສອງບໍ່? ໂອ້ ຈັ່ງໃດລູກ? ໂອເຄ ສ່ວນຫຼາຍເນາະ ຖ້າມັນເປັນລັກສະນະແບບນີ້ເນາະ ເຫັນບໍ່? ຄືໂຕນີ້ເຮົາເບິ່ງຍ້ອນຫຼັງ ມັນຈະລົງມາແດງເປັນສອງແທ່ງ ແລ້ວກະຂຶ້ນໄປຂຽວສອງ ມັນກະເລີ່ມໄຊເວໄດ້. ຖ້າເປັນໄປໄດ້ນີ້ ຈຸດນີ້ເນາະ ຈຸດນີ້ເລີຍເນາະ ຈຸດທີ່ເຮົາເລີ່ມຕາມຊື້ນີ້ ໂອເຄ ນີ້ຈຸດນີ້ເນາະ ເຫັນບໍ່? ຄືຈຸດນີ້ກະຖາມວ່າຊື້ໄດ້ບໍ່? ຊື້ໄດ້ ແຕ່ຄວາມສ່ຽງເນາະ ແຮງຂາຍມັນກະຄ່ອນຂ້າງເຂົ້າມາແຊກແລ້ວ. ໂອເຄ ຄູນເງິນເປັນໄມ້ທີສາມ ຕາມຊື້ອີກ. ໃນເມື່ອໄດ້ຕາມຊື້ຕ້ອງຕາມໃຫ້ສຸດເນາະ ຕ້ອງຕາມໃຫ້ສຸດ ແລະ ການເດີນເງິນຂອງເຮົາຕ້ອງເປັນລະບຽບເນາະ ຕ້ອງເປັນລະບຽບ ຕ້ອງຄູນໃຫ້ໄດ້ຫຼາຍໄມ້. ບໍ່ໝາຍຄວາມວ່າເຮົາຊິໄປໄມ້ໃຫຍ່ ພາດສອງສາມໄມ້ນີ້ຊິເບິດເລີຍນີ້ບໍ່ໄດ້ເນາະ. ເຮົາຕ້ອງຄູນເຜື່ອໄວ້ເນາະ ເຜື່ອໄວ້ເປັນການດີເນາະ ເຜື່ອໄວ້ຮອດ 10 ໄມ້ນີ້ເປັນການດີເນາະ ຕາມຊື້ຢ່າງດຽວ ບໍ່ວ່າມັນຊິບໍ່ມີຂຽວເລີຍ ເຫັນບໍ່? ໂອ້ໂຫ ສະວິງແຮງອີ່ຫຼີເນາະ. ຈັ່ງໃດລູກ ປິດຂຽວງາມໃຫ້ໄດ້ບໍ່? ອໍເດີນີ້ ອໍເດີນີ້ຈັ່ງໃດ? ໂອ້ຍ ຢ່າ ປ້າ ລົງມາແດງເສີຍ ຕຶບ ໂອ້ ໂອ້ ກາບສຸຍຄ່ອນຂ້າງສະວິງເນາະ ເຫັນບໍ່? ຖ້າວ່າມັນຂຶ້ນມາຮອດຈຸດສູງເນາະທຸກຄົນເນາະ ເຫັນບໍ່? ຄວາມສ່ຽງມັນກະເລີ່ມມີເນາະ ແຕ່ວ່າບໍ່ເປັນຫຍັງ ບໍ່ເປັນຫຍັງ ເຮົາກະຍັງເຊື່ອໝັ້ນເນາະ ເຮົາເຊື່ອໝັ້ນໃນແຮງຊື້ຢູ່. ຖ້າໃນກໍລະນີທີ່ມັນລົງມາ ໂອເຄ ແບບນີ້ລະໝັ້ນໃຈເນາະ ຖ້າວ່າເປັນແນວໂນ້ມຂາຂຶ້ນລະລົງມາແດງຍາວແບບນີ້ ໝັ້ນໃຈເລີຍ. ອໍເດີນີ້ ຈັດໄປ 80 ຫຼຽນ ຈຸກໆ ແຖມອີກກະໄດ້ ໄມ້ນີ້ໝັ້ນໃຈ 90 ຫຼຽນ ມາ ແຖມ 90 ເລີຍ ອໍເດີນີ້ ເພາະວ່າລັກສະນະມັນເປັນລັກສະນະແນວໂນ້ມຂາຂຶ້ນເນາະ ສອງເສັ້ນໂຕນີ້ຍັງຂະໜານກັນເນາະ ຈັ່ງໃດກະຕ້ອງຂຶ້ນໄປໄດ້ເນາະ ໃນກໍລະນີແບບນີ້ເດີທຸກຄົນເດີເນາະ. ແຕ່ໃນກໍລະນີທີ່ເຮົາໝັ້ນໃຈເນາະ ເຮົາກະຄູນເງິນໄປໜ້ອຍໜຶ່ງກະເອົາເນາະ ເຫັນບໍ່? 80 ຂ້ອຍກະໄປ 90 ຊື່ໆເນາະ ຂ້ອຍບໍ່ໄດ້ all in ໃສ່ເນາະ ມັນບໍ່ມີຄຳວ່າ 100% ເນາະ ເຫັນບໍ່? ມັນບໍ່ມີຄຳວ່າ 100% ເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ. ຈັ່ງໃດລູກ? ໂອ້ຍ ໂອ້ ອໍເດີນີ້ ໂອ້ ອຸດສ່າໝັ້ນໃຈທຸກຄົນ ໂອ້ໂຫ ພາດໄປສີ່ໄມ້ ໂອເຄ ມາ ໂອ້ ບໍ່ຄິດວ່າຊິປັບໂຕໄວຂະໜາດນີ້ ເຫັນບໍ່ເນາະ? ຄືທີ່ຂ້ອຍເວົ້າເນາະ ຖ້າມັນຂຶ້ນມາຈຳຈັ່ງຊີ້ເນາະ ເຮົາຕາມຊື້ນີ້ກະ ໂອ້ ອັນຕະລາຍ. ແຕ່ວ່າໄມ້ນີ້ເຮົາຕ້ອງຄູນເປັນ 180 ເນາະ 180 ໂອເຄ ຊື້ເລີຍ ໄມ້ນີ້ໄມ້ທີຫ້າ. ຖ້າວ່າໄມ້ທີຫ້າບໍ່ວິນ ໄມ້ທີຫົກບໍ່ວິນ ສະແດງວ່າເຮົາຈະຕິດລົບເນາະ ເຮົາຈະຕິດລົບ. ອໍເດີນີ້ໄປ 180 ເນາະ ເພາະວ່າຫຍັງ? ອໍເດີນີ້ເຮົາໄປ 90 ບາດນີ້ ເພາະວ່າເຮົາຈະຄູນສອງ ເຮົາຈະຄູນສອງຂຶ້ນໄປເນາະ. ໂອ້ຍ ມາ ແຕ່ວ່າໄມ້ນີ້ກະໂຄດໝັ້ນໃຈເລີຍບາດນີ້ເນາະ ບໍ່ວິນໄມ້ນີ້ລະມັນຊິໄປວິນໄມ້ໃດເນາະ? ເຫັນບໍ່ທຸກຄົນເນາະ? ນີ້ແຫຼະ ການເດີນເງິນຂອງເຮົາສຳຄັນ. ເຮີ້ຍ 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 ນິ້ງໄວ້ກ່ອນລູກ. ໂອເຄ ໂອ້ໂຫ ບິນໄມ້ທີຫ້າເນາະ ໜຶ່ງ ສອງ ສາມ ສີ່ ເຫັນບໍ່ເນາະ? ໄມ້ທີຫ້າໂຕນີ້ ທີ່ຈິງແລ້ວໂຕນີ້ເຮົາອໍເດີດຽວກັນ ແຕ່ວ່າກົດສອງເທື່ອ. ໂອ້ໂຫ ໂອເຄ ຖືວ່າຈັ່ງໃດ ຍັງບໍ່ໄດ້ຕາມເປົ້າເທື່ອ. ໄປກັນຕໍ່ເນາະ ໄປກັນຕໍ່. ເຖິງແມ່ນວ່າມັນອາດຈະໄດ້ກຳໄລຊ້າເນາະ ແຕ່ວ່າພອດຂອງເຮົາມັນກໍຍັງໂອເຄ ເຫັນບໍ່? ພາດຮອດສີ່ໄມ້ ເຮົາກໍຍັງມີກຳໄລ. ຕາມຊື້ອີກ. ໂອ້ ຂຶ້ນມາໂຊນນີ້ກໍອັນຕະລາຍເດີບາດນີ້ເດີ. ຖ້າເຮົາຊູມເບິ່ງກຣາຟດີໆເນາະ ມີໂອກາດທີ່ຈະກັບລົງມາປະມານນີ້ ໄຊເວລົງມາປະມານນີ້. ປຶບ ອາດຈະຂຶ້ນບໍ່ຮອດເນາະ ເບິ່ງຊົງຂອງແຮງຂາຍເນາະ ອາດຈະຂຶ້ນມາປະມານນີ້ລະ ມີໂອກາດທີ່ຈະກັບລົງເນາະ ກັບໂຕລົງ. ແຕ່ຕອນນີ້ກະມັນຍັງຈົ່ງໄຊເວຢູ່ເນາະ ຍັງຈົ່ງໄຊເວຢູ່ ກະຕີກົມໆກໍປະມານນີ້. ຖ້າມັນຂຶ້ນມາຮອດຈຸດນີ້ແລ້ວ ເຮົາຈະຕາມຂາຍ ເຮົາຈະຕາມຂາຍລົງມາປະມານນີ້. ໂອເຄ ມາ ອັນນີ້ເປັນການເບິ່ງຕາມແນວໂນ້ມເນາະ ເບິ່ງຕາມແນວໂນ້ມເນາະ ສອງເສັ້ນອິນດິເຄເຕີໂຕນີ້. ໂອເຄ ຕາມທີ່ເບິ່ງມັນກໍເປັນຂາຂຶ້ນຂຶ້ນໄປເນາະ ຂາຂຶ້ນຂຶ້ນໄປ ໂອກາດຂຶ້ນໄປສູງ ໂອກາດຂຶ້ນໄປສູງກວ່ານີ້. ໂອເຄ ອໍເດີນີ້ຈະຕາມຊື້ອີກ ມາ ຕາມຊື້ອີກ. ອັນນີ້ເປັນການເບິ່ງແນວໂນ້ມເນາະ ຖ້າວ່າເຮົາເບິ່ງແທ່ງທຽນຊັດເຈນບໍ່ ກໍບໍ່ເນາະ ຫຼັກໆເຮົາຊູມເບິ່ງຍ້ອນຫຼັງເນາະ ຊູມເບິ່ງຍ້ອນຫຼັງ. ມາລຸ້ນເບິ່ງນຳກັນວ່າມັນຊິຂຶ້ນໄປຮອດບໍ່. ຫຼັກໆແລ້ວຢາກໃຫ້ມັນຂຶ້ນມາຮອດຈຸດນີ້ເນາະ ຮອດຈຸດນີ້ປຶບ ເສັ້ນໂຕນີ້ເຮົາເອົາຈາກກັນປຶບເນາະ ມັນຈະໄຊເວໜ້ອຍໜຶ່ງເນາະ ມີແດງເຂົ້າມາແຊກສອງສາມໄມ້ ແລ້ວມັນຈະກັບໂຕລົງເນາະ. ດຽວມາເບິ່ງນຳກັນ ຈົນກວ່າຈະໄດ້ກຳໄລຕາມເປົ້າເນາະ ຈົນກວ່າຈະໄດ້ກຳໄລຕາມເປົ້າ. ຕອນນີ້ກໍຍັງໂອເຄ ກຳໄລມາ ຍັງເຫຼືອອີກ 20 ຫຼຽນ ສະແດງວ່າອີກປະມານສອງອໍເດີ ເອົາໄປມາລະ 10 ຫຼຽນເດ້. ໂອເຄ ເຫັນບໍ່ ເຮົາຊູມມາ ໂອ້ໂຫ ຂຶ້ນໄປຮອດບໍ່ ຮອດບໍ່? ໂອ້ ໄກແລ້ວ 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 ໄກແລ້ວເນາະ. ໂອເຄ ອໍເດີນີ້ເຮົາຈະຕາມຊື້ອີກໄມ້ໜຶ່ງ ຕາມຊື້ອີກໄມ້ໜຶ່ງນະ. ດຽວມາເບິ່ງນຳກັນ ເພາະວ່າມັນຍັງຈົ່ງໄຊໄວ້ຍາວເນາະ ຍັງຈົ່ງໄຊໄວ້ຍາວ ຈົນກວ່າມັນຈະຂຶ້ນມາ ຕີໃສ່ລາຄາໂຕນີ້ແຫຼະເນາະ. ເອົາ ມາລຸ້ນເບິ່ງນຳກັນວ່າມັນຈະຂຶ້ນໄປຕໍ່ອີກໄດ້ບໍ່ ອໍເດີນີ້. ເຫັນບໍ່ ແນວໂນ້ມຂາຂຶ້ນເນາະ ສອງເສັ້ນໂຕນີ້ມັນຍັງຂະໜານກັນເນາະ ເຮົາຈະຕາມຊື້ຂຶ້ນໄປກ່ອນເນາະ ເຮົາຈະຕາມຊື້ຂຶ້ນໄປກ່ອນ. ຊື້ຕ້ອງຊື້ໃຫ້ສຸດເນາະ ຊື້ຕ້ອງຊື້ໃຫ້ສຸດ. ໂອເຄ ງາມໆເລີຍ ງາມໆເລີຍ ອໍເດີນີ້ງາມໆເລີຍ. ໂອ້ໂຫ ວິນມາຈວດໆເລີຍບາດນີ້ເນາະ. ຫຼັງຈາກທີ່ເຮົາພາດໄປສີ່ໄມ້ເນາະ ເຫັນບໍ່ ເຮົາຕາມຊື້ ຊື້ກໍຊື້ຢ່າງດຽວ ເຫັນບໍ່ເນາະ ຊື້ຢ່າງດຽວ. ວິນມາໜຶ່ງ ສອງ ສາມ ສີ່ ໂອ້ ສີ່ໄມ້ຕິດ ໂອ້ ສີ່ໄມ້ຕິດເລີຍ ຕາມຊື້ ວິນໄປສີ່ໄມ້ຕິດ. ໂອ້ ຍັງຂຶ້ນມາຈຳແລ້ວບໍ່? ໂອ້ ໃກ້ຊິຈຳແລ້ວ. ໂອເຄ ອໍເດີນີ້ ໂອເຄ ຈຳລະ ຂາຍ ຢ່າຟ້າວ. ໂອ້ ອໍເດີນີ້ຖືວ່າ ມາ ຖ້າວິນອໍເດີນີ້ ມີໂອກາດທີ່ຈະໄດ້ຫ້າໄມ້ຕິດເລີຍເນາະ ມີໂອກາດທີ່ຈະໄດ້ຫ້າໄມ້ຕິດ. ເພາະວ່າຫຍັງ ເຫັນບໍ່ ມັນຂຶ້ນມາຈຳເນາະ ໂຕທີ່ຂ້ອຍໄດ້ຂີດເສັ້ນມາໄວ້ລຽບຮ້ອຍເນາະ. ຖ້າຂຶ້ນມາຈຸດນີ້ເນາະ ເຮົາສັງເກດເບິ່ງກໍໄດ້ ເຫັນບໍ່ເນາະ ປຶບ ລົງມາ ປຶບ ຂຶ້ນໄປ ລົງມາ ຂຶ້ນໄປ ລົງມາ ຂຶ້ນໄປ. ໂອ້ ອໍເດີນີ້ມີໂອກາດທີ່ຈະໄດ້ຫ້າໄມ້ຕິດເລີຍ. ຈັ່ງໃດລູກ? ໂອເຄ ສວຍງາມ. ໂອ້ໂຫ ມັນຢາກເກີນຫັ້ນນະ. ໂອ້ໂຫ ສວຍງາມ ສວຍງາມ ສວຍງາມ. ວິນມາຫ້າອໍເດີຕິດຕໍ່ກັນເນາະ 18 19 20 21 22 23 ໂອເຄ. ໂອ້ ອາດຈະໄດ້ກ່ອງຂອງຂວັນເນາະ ອາດຈະໄດ້ເປີດກ່ອງຂອງຂວັນເລີຍ. ຖືວ່າງາມໆເນາະ ຖືວ່າງາມໆເລີຍ. ສວຍງາມ ກຳໄລ ໂອເຄ ພໍເນາະ ພໍໃຈ ພໍໃຈລະເນາະ. ເຖິງແມ່ນວ່າບໍ່ຮອດ 200 ກໍຢ່າມັນ ຍັງສູນຈຸດປາຍ ແຕ່ວ່າໄດ້ກຳໄລມາເນາະ ໜຶ່ງ ສອງ ສາມ ສີ່ ຫ້າ ໄມ້ຕິດເນາະ ພາດໄປສີ່ໄມ້ ແຕ່ວ່າໂຕນີ້ເຮົາກົດສອງເທື່ອເນາະ. ປະມານນີ້ເນາະ ສຳລັບການທີ່ເຮົາສັງເກດເບິ່ງແນວໂນ້ມເນາະ ເຫັນບໍ່ ເຮົາມາຂາຍໄມ້ນີ້ ວິນອີກເນາະ ຂາຍແຕ່ໄມ້ດຽວ ກາຍຫັ້ນຊື້ຢ່າງດຽວເນາະ. ໂອເຄ ເຫັນບໍ່ ມັນເລີ່ມໄຊເວແລ້ວເນາະ ມັນເລີ່ມໄຊເວ ມັນເລີ່ມສະຫຼັບລົງມາແດງແລ້ວ. ໂອເຄ ຈົນກວ່າມັນຂຶ້ນມາຮອດຈຸດນີ້ເນາະ ຖ້າວ່າບໍ່ຂຶ້ນມາຮອດແລ້ວກໍຕາມຂາຍໄດ້ເນາະ ຂຶ້ນມາຮອດຈຸດນີ້ຕາມຂາຍໄດ້ ຈົນກວ່າເສັ້ນຕົວນີ້ຈະເລີ່ມໂກ່ງລົງມາເນາະ ເລີ່ມຕັດກັນລົງມາເນາະ. ໂອເຄທຸກຄົນເນາະ ສຳລັບການເທຣດຕາມເບິ່ງຕາມແນວໂນ້ມເນາະ ບໍ່ຈຳເປັນຕ້ອງຂີດເສັ້ນຕົວນີ້ກໍໄດ້ ຫຼືວ່າທຸກຄົນຈະຂີດກໍໄດ້ ເຫັນບໍ່ ອິນດິເຄເຕີທີ່ຂ້ອຍນຳໃຊ້ ສອງເສັ້ນຕົວນີ້ເນາະ ເຮົາຊູມເບິ່ງດີໆເລີຍເນາະ ເສັ້ນມາຕັດກັນຂຶ້ນ ເຮົາຕາມຊື້ ຊື້ຢ່າງດຽວເນາະ. ໂອເຄ ເທຣດຂອງກາຟສຸຍທຸກຄົນເນາະ ຮອບນີ້ກໍຖືວ່າກຳໄລມາເນາະ ກຳໄລມາຕາມເປົ້າເລີຍ ບວກມາເນາະ ເກືອບໆ 70 ຫຼຽນເນາະ ເກືອບ 70 ຫຼຽນ ກໍ 60 ປາຍເນາະ 60 ປາຍຫຼຽນປະມານນີ້ ແຕ່ເຮົາກໍໂອເຄເນາະ ເຮົາກໍໂອເຄລະ ເພາະວ່າຕົ້ນທຶນກໍ 777.77 ຫຼຽນເນາະ ມາຮອດ 845.27 ເນາະ ເກັບກຳໄລ 10% ຕໍ່ຮອບຂອງຕົ້ນທຶນເນາະ ເກັບກຳໄລບໍ່ຫຼາຍເນາະ ແຕ່ວ່າການລົງທຶນເຮົາກໍຕ້ອງເບິ່ງເປັນໄລຍະຍາວເນາະທຸກຄົນເນາະ. ດຽວມາເບິ່ງວ່າຊິໄດ້ຫ້າໄມ້ຕິດບໍ່. ໄດ້ເປີດກ່ອງຂອງຂວັນອີກເນາະ ໄດ້ເປີດກ່ອງຂອງຂວັນອີກ ໂອ້ໂຫ ມາ ຖ້າงั้ນດຽວຂ້ອຍຈະມາເປີດກ່ອງຂອງຂວັນ. ໂອເຄ ດຽວມາເປີດກ່ອງຂອງຂວັນຕອນເດິກເນາະ. ທີ່ຈິງເນາະ ຕອນທີ່ຂ້ອຍເທຣດວິນເນາະ ເປີດມີດຕິງເທຣດໃຫ້ທຸກຄົນເບິ່ງນີ້ ໃຫ້ທຸກຄົນໄດ້ເຂົ້າຮ່ວມ ສ່ວນຫຼາຍແມ່ນຈະເປັນກິດຈະກຳເນາະ ເປັນກິດຈະກຳແຈກເນາະ ແຕ່ວ່າມື້ນີ້ເທຣດຄົນດຽວເນາະ ແຕ່ວ່າມື້ນີ້ເທຣດຄົນດຽວເນາະ ເທຣດຄົນດຽວ ແລ້ວກະມາ ດຽວມາເບິ່ງນຳກັນເນາະ ດຽວມາເບິ່ງວ່າກັນນຳກັນວ່າຊິໄດ້ຈັກຫຼຽນເນາະ. ໂອເຄ ສາມ ສອງ ໜຶ່ງ ໂອ້ໂຫ 10.5 ຫຼຽນເນາະ ໄດ້ 10.5 ຫຼຽນ ກ່ອນນອນເນາະ ກໍຖືວ່າໂອເຄເນາະ ເຮົາກໍໄດ້ທັງກຳໄລ ໄດ້ທັງເປີດກ່ອງຂອງຂວັນອີກເນາະ ຖືວ່າບໍ່ທຳມະດາ. ໂອເຄ ຈັດໄປເນາະ ອັນນີ້ກະຖືວ່າກຳໄລງາມໆເລີຍ. ໂອເຄ ແຄປຮູບໄວ້ກ່ອນແປັບໜຶ່ງ ເອົາໃຫ້ທີມງານເບິ່ງເນາະ ຖືວ່າບໍ່ຜິດຫວັງເນາະ ບໍ່ຜິດຫວັງເລີຍ. ຖືວ່າບໍ່ຜິດຫວັງເນາະ ກຳໄລເຮົາຮອບເດິກເນາະ. ໃຫ້ທຸກຄົນລໍຖ້າຮັບຊົມຄລິບໃນມື້ອື່ນເນາະ ໃນມື້ອື່ນໄດ້ເລີຍເນາະ ເພາະວ່າເຮົາກະໄດ້ກຳໄລມາເນາະ ຕາມເປົ້າເລີຍເນາະ. ເຫັນບໍ່ ວິນຊະນະຫ້າອໍເດີຕິດເນາະ ການເທຣດຕາມແນວໂນ້ມເນາະ ເບິ່ງຕາມແນວໂນ້ມເນາະ ເຫັນບໍ່ ສັງເກດເບິ່ງເລີຍເນາະ ຕາມແນວໂນ້ມ ຕາມເທຣນ ເຫັນບໍ່ ວິນງາມໆ ໂອ້ໂຫ ສວຍ. ບໍ່ໄດ້ເປີດມີດຕິງເທຣດຫຼາຍມື້ແລ້ວ ທີມງານກະ ໂອ້ ໜ້າຈະຖາມແລ້ວເນາະ ແຕ່ວ່າປະມານມື້ອື່ນເນາະ ມື້ອື່ນຈະເປີດມີດຕິງເທຣດເນາະ ເພາະວ່າທ້າຍເດືອນແລ້ວກະຕົ້ນເດືອນຍັງບໍ່ທັນໄດ້ເປີດເລີຍເນາະ. ຖືວ່າງາມໆເນາະ ຕາມແຜນ ຕາມການວິເຄາະ ຊະນະຫ້າອໍເດີຕິດຕໍ່ກັນ ກຳໄລເບົາໆ. ໂອເຄ ສຳລັບຄລິບນີ້ກໍຖືວ່າຂອບໃຈທຸກຄົນທີ່ຮັບຊົມເນາະ ຂອບໃຈທຸກຄົນທີ່ຮັບຊົມເນາະ ເອົາໄວ້ເປັນມື້ໜ້າເຈີກັນໃນມີດຕິງເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ ເພື່ອທີ່ຈະບໍ່ພາດຄວາມຮູ້ການເທຣດດີໆ ທີ່ຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ເນາະ. ກໍຢ້ຳວ່າທຸກໆການລົງທຶນລ້ວນແລ້ວແຕ່ມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ມັນດີໆເນາະ ນຳເງິນເຢັນມາລົງທຶນເນາະ ຫຼືວ່າໃຜທີ່ຢາກສຶກສາຮຽນຮູ້ເນາະ ຢູ່ໃນກຸ່ມ ຢູ່ໃນທີມຂອງຂ້ອຍ ກໍສາມາດຕິດຕໍ່ມາໄດ້ທຸກຄົນເນາະ ດຽວຈະໃຫ້ຄຳແນະນຳເນາະ. ແຕ່ກໍແນ່ນອນໃຫ້ທຸກຄົນສຶກສາໃຫ້ມັນດີໆເນາະ ເຂົ້າມາກໍເນາະ ຖ້າວ່າຢາກຫາເງິນຈາກວົງການນີ້ໄດ້ກໍຕ້ອງສຶກສາເນາະ. ໂອເຄ ບາຍບາຍທຸກຄົນເນາະ ເຈີກັນໃໝ່ຄລິບຕໍ່ໄປ.